ໂລກພະຍາດຕິດຕໍ່ທາງເພດສຳພັນນີ້ແມ່ນອັນຕະລາຍເຖິງຊີວິດໄດ້. ຖ້າທ່ານຄິດຈະປົວຢາກດີ, ບໍ່ຢາກທໍລະມານຕໍ່ໄປ, ທ່ານບໍ່ຄວນອາຍ ຫຼື ທ່ານບໍ່ຕ້ອງອາຍ, ເພາະວ່າໃນການອາຍມັນຊ່ວຍຫຍັງເຮົາບໍ່ໄດ້. ທີ່ສຳຄັນ, ທາງເຮົາເກັບຄວາມລັບຂອງລູກຄ້າທຸກຄົນທີ່ທາງເຮົາເຄີຍປິ່ນປົວທີ່ຜ່ານມາເນາະ, ປຶກສາຟຣີ. ເຊັ່ນ ໜອງໃນຂອງຜູ້ຊາຍນີ້ແມ່ນໜອງໃນທຽມ, ໜອງໃນແທ້, ຫູດຫອນໄກ່. ອາການຂອງຜູ້ຊາຍນີ້ ອາການເຊັ່ນ ຕິດຕໍ່ທາງເພດສຳພັນຂອງຜູ້ຊາຍຈະມີອາການແສບຂັດຮ້ອນ, ຂາໜີບບວມ ຫຼື ເປັນຟີລິກ, ເຈັບປວດອະໄວຍະວະເພດ, ມີຜືດ, ມີຕຸ່ມ, ມີແຜໃນບໍລິເວນອະໄວຍະວະເພດ, ມີນ້ຳເມືອກໃສເຫຼືອງໜອງໄຫຼອອກມາ. ອາການຂອງຜູ້ຍິງແມ່ນຈະມີອາການຮູ້ສຶກເຈັບ ແລະ ສຽວທ້ອງນ້ອຍ, ຂາໜີບບວມ ຫຼື ເປັນຜືດຄັນຕາມອະໄວຍະວະເພດ, ມີຜືດ, ມີຕຸ່ມ, ມີແຜບໍລິເວນອະໄວຍະວະເພດ, ຕົກຂາວຊຳເຮື້ອ, ຕົກຂາວສີເຫຼືອງ, ເຈັບມົດລູກເວລາມີເພດສຳພັນ. ແຕ່ທາງເຮົາຊ່ວຍທ່ານໄດ້ ຈາກໂລກທີ່ທ່ານເປັນນັ້ນ ທໍລະມານມາຫຼາຍປີ ຫຼື ຊຳເຮື້ອມາຫຼາຍປີ, ທາງເຮົາຊ່ວຍໄດ້, ສາມາດຮັກສາໃຫ້ຫາຍດີຫາຍຂາດ ເປັນປົກກະຕິໄດ້. ຂໍພຽງທ່ານໃສ່ໃຈໃນການຮັກສາ, ທາງເຮົາກໍຈະດູແລທ່ານຈົນກວ່າທ່ານຈະຫາຍເຈັບ ຫາຍເປັນ ຫຼື ໃຫ້ຫາຍດີເປັນປົກກະຕິໄດ້ 100%. ກໍຄືທາງເຮົາຈະມີວິທີໃນການຮັກສາໃຫ້. ຖ້າທ່ານຊື້ສະໝຸນໄພຈາກພວກເຮົາໄປແລ້ວ, ພວກເຮົາຈະຕິດຕາມອາການໃຫ້, ກໍຄື 3 ມື້ ຈະໄດ້ໂທໄປຖາມອາການເທື່ອໜຶ່ງ, ປຶກສາເບິ່ງເທື່ອໜຶ່ງ, ແລ້ວກໍຈະໄດ້ມີວິທີໃນການປ່ຽນວິທີກິນໃຫ້. ອີກຢ່າງທີ່ສຳຄັນທີ່ສຸດ, ທາງເຮົາຈະຕິດຕາມອາການໃຫ້ ແລ້ວກໍແນະນຳຄະລຳຂອງກິນໃຫ້. ເຊັ່ນ ຂອງກິນນີ້, ຄົນທີ່ເປັນໂລກໜອງໃນນີ້ແມ່ນຈະບໍ່ໃຫ້ກິນເຫຼົ້າ, ເບຍ, ປະເພດນ້ຳອັດລົມ, ປະເພດອາຫານທະເລທຸກຊະນິດ, ເປັນໄກ່, ເປັນໄຂ່ທຸກຊະນິດ, ທາງເຮົາຈະບໍ່ໃຫ້ກິນ. ເປັນເຜັດເຄັມເກີນໄປ ຈະບໍ່ໃຫ້ກິນ, ເພາະວ່າກິນລົງໄປແລ້ວມັນຈະເຂົ້າໄປເຮັດໃຫ້ມົນທາງໃນ, ເຊວທາງໃນເຮົາສູນເສຍໄປໄດ້ ແລະ ມັນຈະເຮັດໃຫ້ ຖ້າເປັນຜູ້ຊາຍ ມັນຈະເຮັດໃຫ້ຮໍໂມນແຕກພັງໄດ້, ມັນຈະເຮັດໃຫ້ມີເພດສຳພັນແລ້ວ ມີເພດສຳພັນກັບຜູ້ຍິງ ມັນຈະເຮັດໃຫ້ຜູ້ຍິງບໍ່ມີລູກໄດ້ຈາກຜູ້ຊາຍ. ຖ້າວ່າຜູ້ຍິງເປັນ ຖ້າວ່າຜູ້ຍິງບໍ່ຮັກສາ, ຜູ້ຍິງຈະເຮັດໃຫ້ມົດລູກພັງໄດ້ ຍິ່ງອັນຕະລາຍກວ່າຜູ້ຊາຍຫຼາຍໆເທົ່າເລີຍ. ເພາະວ່າຜູ້ຍິງເປັນເນື້ອອ່ອນ ແລ້ວຜູ້ຍິງມີມົດລູກ, ຖ້າວ່າມົດລູກພັງແລ້ວ ມັນເຂົ້າໄປເຊວທາງໃນ ມັນຈະສູນເສຍໄປຫຼາຍ, ກໍຄືມົດລູກອັກເສບ, ມົດລູກຢ່ອນ ແລ້ວກໍມະເຮັງມົດລູກ. ຖ້າບໍ່ຮັກສາ ມັນຈະເປັນຊຳເຮື້ອຈົນເຖິງຂັ້ນເສຍຊີວິດໄດ້. ຖ້າທ່ານສົນໃຈໃນການຮັກສາ, ທ່ານຕິດຕໍ່ມາໄດ້ໝາຍເລກໂທລະສັບ ຕິດຕໍ່ສາຍຕົງ ໂທ 02058450545, WhatsApp 02058935325 ຫຼື ຕິດຕາມທາງເຟສບຸກໄດ້ ພິລະ ພົມມະລາດ ຫຼື ຕິດຕາມທາງຢູທູບໄດ້ ພິລະ ພົມມະລາດ ຫຼື ທ່ານສາມາດຕິດຕາມທາງລາຍໄດ້ ພິລະ ພົມມະລາດ. ຂໍຂອບໃຈ.